ບໍ່ທັນແລ້ວນີ້ ຈ່າຍອີກລ້ານໜຶ່ງບັດ ເອົາໃບຕົວນັ້ນ ມັນກໍຍັງບໍ່ຂຶ້ນກັບໃບຕົວນັ້ນອີກ. ແມ່ນ. ເພາະວ່າມີບໍ່ ລາງມັນນະ ເຄີຍຊື້ໄວ້ຢູ່ເທື່ອໜຶ່ງ. ຜູ້ຂາຍກໍເຊັນກ່ອນ. ຊື້ກ່ອນ. ເອົາ ພໍ່ເຊັນ. ແລ້ວກໍຊື້ກໍເຊັນກ່ອນ. ໃຫ້ແສນເຊັນ. ໃຫ້ເຈົ້າເຊັນກ່ອນ ເຈົ້າຂຶ້ນ. ໃຫ້ວ່າແສນເຊັນກ່ອນກໍໄດ້. ເບື້ອງໃດພໍ່ ເຊັນເບື້ອງໃດ? ນີ້ ຜູ້ຊື້ນີ້ນະ. ຜູ້ຊື້. ຜູ້ຊື້ເຊັນ ແລ້ວຜູ້ຂາຍເຊັນ. ເພິ່ນກໍບໍ່ມີຫຍັງດອກ ຊື່ບໍ່ແຊນນີ້ແຫຼະ. ບໍ່ໄດ້ມີລາຍເຊັນບໍ່? ຂຽນຊື່ ຂຽນຊື່ກໍໄດ້ ເຊັນກໍໄດ້. ເຮັດ ໂອ້ ງາມເດ້ລາຍເຊັນລາວ. ຕົວນີ້ແຫຼະ ຄຳແສນ. ຄຳແສນກໍໄດ້ ເອົາເນາະ ບໍ່ມີລາຍເຊັນແຫຼະ. ເຮົາຕ້ອງໄປຮຽນລາຍເຊັນເດີເນາະ ບໍ່ແຊນ. ເຂົາຈະເຮັດຢູ່ ມັນຍັງບໍ່ຖືກຂອງເກົ່າ. ເທື່ອບັດ ຮ້ານບັດມື້ມີ FC ເພິ່ນມາຂໍລາຍເຊັນຈັ່ງໃດເນາະ. ຕ້ອງແບບເກົ່າເນາະ. ຊື່ແຈ້ງກໍໄດ້ ນີ້ກໍໄດ້ເນາະ. ນີ້ ຂຽນຊື່ເອົາເລີຍແຫຼະ. ແຕ່ພໍລາວຍັງມີລາຍເຊັນອີກ. ໂອ້ ໂອ້ ແຕ່ພໍມີລາຍເຊັນ. ທາງໃນບ້ານກໍມີແລ້ວນີ້. ໂອ້ ໃນບ້ານກໍມີ. ໂອ້ ໂຢ 36 ປີເຮັດເປັນຄູສອນເນາະ. ອໍ ພໍ່ນີ້ບໍ່? ເປັນຄູ ເປັນນາຍຄູ. ໂອ້ຍ ນາຍຄູຕົວນີ້. ໂອ້ ຈັ່ງພໍເປັນໃຈດີແລ້ວຊັ້ນເນາະ. ຈັກວ່າເປັນນາຍຄູລຸ້ນພໍ່ບໍ່ຈັກ. ເພິ່ນສອນຢູ່ຫຼັງ. ລຸ້ນລະບ່າວເຈົ້າເດ້. ໂອ້ ອໍ ໂອ້ ໂອ້ ຜິດ. ເອົາ ບາດນີ້ໂຕທີ່ສຳຄັນນະບາດນີ້ເນາະ. ເອົາ ປະຈັບທັບຕາກ່ອນນະບາດນີ້. ກຶບ ອ່ານເບິ່ງເນາະ ເດີພໍ່. ອ່ານໃຫ້ລູກຟັງແດ່. ອ່ານເບິ່ງເນາະ. ແຮງໆເດີ. ສປປ ລ ສັນຕິພາບເອກະລາດ ປະຊາທິປະໄຕເອກະພາບ ວັດທະນະຖາວອນ. ບົດບັນທຶກສັນຍາຊື້ຂາຍ ໃນເວລາ 13 ໂມງ 36 ນາທີ ຂອງວັນທີ 25 ເດືອນ 10 2025 ທ້າວ ຄອນປະເສີດ ໄດ້ຂາຍດິນໜຶ່ງຕອນ ຈຳນວນ 57 ຕາແມັດ ຂາຍໃຫ້ທ້າວ ຄຳແສນ ໄຂ່ທອງພູນ ໄຂ່ທອງຄູນ ອາຍຸ 30 ປີ ອາຊີບເຮັດນາ ປະຊາຊົນບ້ານໂຄກໃຫຍ່ ລາຄາ 6 ລ້ານກີບ. ສະນັ້ນ ຂ້າພະເຈົ້າ ອຳນາດການປົກຄອງບ້ານ ຈຶ່ງຂຽນບົດບັນທຶກໄວ້ເພື່ອເປັນຫຼັກຖານຕໍ່ໄປ. ລາຍເຊັນບັດນີ້ ເຊັນເຈົ້າຫັ້ນແຫຼະ. ອໍ ບໍ່ແຊນລາວຍັງຢ້ານ ລາວຢ້ານເຫ່ຍຢູ່ລະວະ. ຢ້ານເຫ່ຍຢູ່. ໜຶ່ງ ສອງ ສາມ ສີ່ ຫ້າ ພີ່ນ້ອງເນາະ 5 ລ້ານ ຈ່າຍ ຈ່າຍກ່ອນ 5 ລ້ານ. 5 ລ້ານ ແຕ່ຍັງຄ້າງໄວ້ລ້ານໜຶ່ງນະພໍ່ເດີ. ແຕ່ເຮົາເຮັດໃບອັນນັ້ນຮຽບຮ້ອຍເບິດແລ້ວ ຈັ່ງຊິຈ່າຍ ອີກລ້ານໜຶ່ງເນາະ. ຍັງຄ້າງຢູ່ລ້ານໜຶ່ງເນາະ. ເລີຍເດີ. ທາງເອື້ອຍເພິ່ນກະຖືວ່າເຮັດນຳກັນ. ໂດຍ ຫາຜູ້ນຳກັນ. ເງິນໃນຈຳນວນນີ້ກະມີຢູ່ສອງທ່ານ ພີ່ນ້ອງເອີຍເນາະ ທີ່ວ່າຊ່ອຍເຂົ້າມານີ້. ເອົ້າ. ເອົ້າ ພີ່ນ້ອງເອີຍເນາະ ບາດນີ້ພີ່ນ້ອງເອີຍ ທາງນາຍບ້ານເພິ່ນກະມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ນາຍບ້ານນະ. ເດີ ພີ່ນ້ອງເນາະ ເອົາ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມາພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ຕອນນີ້ທາງນາຍບ້ານເພິ່ນກະມາຮອດຈອດເຖິງແລ້ວ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເນາະ ກະເປັນມື້ທີ່ທາງເອື້ອຍນວນລອຍຄໍ ພີ່ນ້ອງເອີຍເນາະ ແລ້ວກະລໍຄອຍມາຕະຫຼອດ ພີ່ນ້ອງເອີຍເນາະ. ກະນີ້ກະຄືທາງ ຈາກທີ່ວ່າຜິດຫວັງມາຫຼາຍຖ້ຽວ ພີ່ນ້ອງເອີຍເນາະ ສາມມື້ ສອງມື້ຊ້ອນ ມື້ນີ້ກະເປັນມື້ທີສີ່ ພີ່ນ້ອງເອີຍເນາະ. ເອື້ອຍເພິ່ນກະໄດ້ເຖິງຈັບເຈືອແລ້ວບາດນີ້ ພີ່ນ້ອງເອີຍເນາະ ມາຮອດດິນ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ແຕ່ທາງວ່າສະດີວ່າກວ້າງຢູ່ ພີ່ນ້ອງເນາະ ເພາະເພິ່ນກະມີແບ່ງໃຫ້ແຫຼະ ພີ່ນ້ອງເນາະ ລູກຫຼານວ່າຊັ້ນ ພີ່ນ້ອງເອີຍເນາະ. ຖ້າວ່າຜູ້ອື່ນນີ້ບໍ່ຂາຍໃຫ້ໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ກໍເປັນດົງຂອງທາງອັນອ້າຍລາວຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ລົດກ່ຽວລົດເນາະ. ໄປທາງໃດບາດນີ້? ພຸ້ນແຫຼະ ໄປເຮືອນໃນບ້ານພຸ້ນກໍໄດ້. ເພາະວ່າຍ່າງພຸ້ນບໍ່? ນີ້ບໍ່? ອໍ ມັນກໍບໍ່ໄດ້ໄກເນາະ. ໄປຊະ ໄປ. ໄປພີ່ນ້ອງເອີຍເນາະ ດຽວທາງ ເຈົ້າ ສະບາຍດີເດີອ້າຍເດີ. ໂດຍ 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 ໂດຍ. ໃຄດອກ ມີໝູ່ຢູ່ເນາະອ້າຍລະບັດນີ້ເນາະ. ໂດຍ. ເປັນຫຍັງກັບທາງເອື້ອຍນວນ ເປັນຍາດຕິພີ່ນ້ອງກັນບໍ່? ກໍເອື້ອຍນ້ອງຄືກັນໝົດ. ອໍ ບໍ່ໄດ້ໄກດອກ. ແມ່ນບໍ່? ຊາວເອີຍ ອ້າຍຂ້ອຍ ອ້າຍຂ້ອຍນີ້. ແມ່ເຂົາຫັ້ນເປັນເອື້ອຍ ແມ່ຂ້ອຍເປັນນ້ອງ. ໂດຍ. ມັນເປັນນາຍຄູ ເພິ່ນອອກແລ້ວ ໄປກິນບຽນນານແລ້ວ. ໂດຍ ໂດຍ ໂດຍ. ຖືວ່າ ນີ້ຖາມຫຼານນີ້ກໍຮູ້ຈັກແລ້ວ. ບ່າວນຸ່ງກໍເປັນຫຼານອີກ. ຫຼານແລ້ວ ບໍ່ຄ່ອຍເອີ້ນລາວນຸ່ງກໍ ແນ່ນອນບໍ່ນຸ່ງ? ເປັນຫຼານເພິ່ນບໍ່? ກໍຮູ້ຈັກໝົດຂອງບ້ານແຖວ. ໂດຍ ໂດຍ. ໂອ້ ພີ່ນ້ອງເອີຍເນາະ ຄຳວ່າໄດ້ຜ້າກະຈາດແອ້ມຄືດີເນາະ ເນາະ. ຄືວ່າເອົາຜ້າກະຈາດມາແອ້ມ? ແອ້ມກໍມັນຂາດໝົດເດ້ລູກ ຂ້ອຍດັງໄຟໝົດແລ້ວ. ຕະກີ້ເອົາຜ້າກະຈາດມາແອ້ມບໍ່ຕະກີ້? ປູ ປູຕິ ປູບ່ອນ ບໍ່ ເອົາມາປູ ແຕ່ນັ້ນ ແລ້ວມັນຂາດ ມັນເກົ່າແລ້ວ. ມັນດົນບໍ່? ໂດຍ. ແລ້ວຂ້ອຍໄປຫາເກັບປີກຫັ້ນ ໄປຫາຂຸດກິລໍ ແລ້ວມາເທື່ອລະແຜ່ນສອງແຜ່ນປີກຫັ້ນນະ ພໍໄດ້. ປີກໄມ້ນະ? ປີກໄມ້. ໂດຍ ໂດຍ. ກໍເລີຍເອົາມາປູ. ໂດຍ. ອໍ ຄຳວ່າໄດ້ຜ້າກະຈາດມາແອ້ມຂ້າງນີ້ຊິອຸ່ນກວ່ານີ້ຢູ່ໄດ໋. ໂດຍ. ແລ້ວກໍທາງເທິງກໍມຸງສັງກະສີຊະເນາະ. ໂດຍ. ຄືວ່າໄດ້ເນາະ. ຢູ່ໄດ້ຈັກປີແລ້ວນີ້ ຢູ່ນີ້? ໂອ້ຍ ຍັງບໍ່ທັນຮອດປີແລ້ວລູກເອີຍ ຫວ່າງເຮົານີ້ນະ ພວກເຮົາຈາກບ້ານການີ້. ອໍ. ເດືອນ 5 ເດືອນ 6 ເອງເນາະ. ໂດຍ. ຊ່ວງນີ້ແຫຼະພີ່ນ້ອງເອີຍເນາະ. ແຕ່ກ່ອນຕະກີ້ຢູ່ໃສພໍ່? ນີ້ແຫຼະ ບ້ານນີ້ ເຮືອນບ້ານເກີດເມືອງນອນນີ້ ພໍ່ແມ່ກັນນີ້ແຫຼະ ນີ້ເຮືອນ. ບາດນີ້ຄືຕະກີ້ໄດ້ລູກໄດ້ເມຍຢູ່ນີ້ບໍ່? ໄດ້ລູກໄດ້ເມຍແລ້ວກະເພິ່ນເປັນຕາແສງ ເຂົາວ່າຈັດສັນໃຫ້ໄປ ຂຶ້ນໄປຢູ່ພຸ້ນ. ທຸກຍາກດິນດອນບໍ່ກວ້າງຫັ້ນນະ. ໂດຍ. ເຂົາໃຫ້ຂຶ້ນໄປຢູ່ພຸ້ນ. ຂຶ້ນໄປຢູ່ແນວນັ້ນລູກເອີຍ. ໂດຍ. ບາດນີ້ກໍເລີຍປະກັນກັບລູກກັບເມຍ. ໂດຍ. ພໍ່ກໍເລີຍຢູ່ນີ້. ໂດຍ. ອໍ ແບບນັ້ນ ຜູ້ໃດວ່າຊັບຊ້ອນຫຼາຍນະ ຜູ້ຊາຍແລ້ວ ເຮົາບໍ່ມີດິນດອນແລ້ວ ປະໃຫ້ພໍ່ແມ່ກິນ ອັນນີ້ຜູ້ຂຶ້ນໄປຊ່າງ ຢູ່ພຸ້ນກໍຊ່າງ. ໂດຍ. ເພິ່ນແບ່ງໃຫ້ແຕ່ລະຄອບຄົວຫັ້ນ 2 ເຮັກຕາ. ແຕ່ວ່າສະເພາະດິນພໍ່ນີ້ມີແຕ່ກວ້າງແຕ່ບໍ່ ຈາກນີ້ ຈາກໃສ? ຄານີ້ແຫຼະ ຄາໃນເຮືອນນີ້ບໍ່? ໂດຍ ໂດຍ ໂດຍ. ອໍ ບໍ່ດື້ເດີບັກຫຼ້າເດີ ບໍ່ດື້ເດີ. ບໍ່ມີຫຍັງແນ່ນອນ. ໂດຍ ໂດຍ ເນາະ ຄາດົງແຖວນີ້ເນາະ. ໂດຍ. ດົງກໍໃຫຍ່ເຕີບຢູ່ພີ່ນ້ອງເອີຍ. ດົງນີ້ບໍ່ແມ່ນເຮືອນ. ລຸ້ນເອົາໄມ້ຄ້ຳກາງໄວ້ພີ່ນ້ອງເນາະ ຈຸຂີ້ຜົກຂີ້ໄຟ. ພີ່ນ້ອງເນາະ. ບ່າວດອນ ຄລິບທຳອິດທີ່ບ່າວນົງມາຖ່າຍ ຊ່ວງມາ. ໂອ້ຍ ບ່າວລາວມາຕອນນັ້ນ ຂ້ອຍແຮງໄຫ້ມາຕຳອິດນັ້ນ ແທ້ລາວອະ. ຝົນຕົກຫັ້ນເດ້ ປຽກ ມັນຂາດ ມັນຂາດ. ພໍ່ຊື່ຫຍັງ? ຊື່ດອນບໍ່? ໂດຍ. ອໍ ຊື່ດອນ. ເພິ່ນບໍ່ມີ ຊິມີ ຕອນນັ້ນຊິມີສາມຫຼັງຄາເຮືອນເນາະ. ໂດຍ. ມີເຮືອນຫຼັງນີ້ ແລ້ວກະເຮືອນອັນບ່າວຍຳບໍ່? ໂດຍ. ແລ້ວກະບ່າວຊົງ ພີ່ນ້ອງເອີຍເນາະ. ຕອນນັ້ນມີ ຕອນນັ້ນທາງເພິ່ນກະ ທາງຜູ້ໃຫຍ່ເພິ່ນກະຊ່ອຍແລ້ວ ມຸງສັງກະສີ. ມັນໝົດແລ້ວວ່າ ບ່າວຍຳເພິ່ນວ່າ ເຄື່ອງຂອງເພິ່ນໃຫ້ ບໍ່? ເວົ້າ ເວົ້າ. ໄປໆ ຈ້າພີ່ນ້ອງເນາະ ພຸ້ນແຫຼະ ໄປຄຸຍກັບຊື້ດິນກັນເດີພໍ່ເດີ. ໂດຍ ໂດຍ ພີ່ນ້ອງເອີຍ ໄປຈ້າພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງເພື່ອນໃນບ້ານ ພີ່ນ້ອງເອີຍ. ກຳລັງເນາະ ກຳລັງຄຶບຢູ່ເນາະ. ໂອ້ຍເນາະ ຍາມວຽກຍາມງານຊ້ຳເນາະ. ມາແຕ່ນາ. ມາຍາມວຽກຊ້ຳເນາະ. ໂອ້ຍ ພີ່ນ້ອງເອີຍ. ໂດຍ ໂດຍ ຄືຍ້ອນແສງແທ້ວະ ຍ້ອນແສງແລ້ວບໍ່ແສນເນາະ. ຍັງຈະເວົ້າຄືກັນແຫຼະ. ໂດຍ. ໂດຍ ກະໂອເຄແລ້ວ ເຮົາວັດແທກຮຽບຮ້ອຍແລ້ວ. ມີແຕ່ດຽວ ລວມຢູ່ແລ້ວ ໄດ້ລວມ. ມັນລວມເລີຍບໍ່? ເອົາລວມເລີຍແມ່ນບໍ່? ລວມເລີຍ. ເຮົາບໍ່ໄດ້ວ່າຂ້າງນີ້ຈັກແມັດຈັກແມັດບໍ່? ແມ່ນ. ອໍ ບໍ່ ລວມເລີຍເລີຍ. ບໍ່ ລວມເລີຍ. ສົມມຸດວ່າທາງນີ້ຈັກແມັດ ທາງນັ້ນຈັກແມັດ ເຮົາລວມໃສ່ກັນເລີຍ. ອໍ ແລ້ວບວກເຂົ້າກັນເລີຍເນາະ. ບວກເຂົ້າກັນເລີຍ. ບວກບໍ່ແສນ. ບວກລົບຄູນຫານເນາະ. ບວກລົບຄູນຫານ ເບິ່ງດູຜູ້ນັ່ງພຸ້ນກໍໄດ້ເຈົ້າ. ເວົ້າຜູ້ນີ້ເດ້. ນີ້ຕູ້ ຈື່ນຳກັນຢູ່ແຕ່ວ່າກິນນີ້ເນາະ ແຕ່ລະຄົນ. ຈື່ຢູ່ ຈື່. ທາງໜ້ານີ້ 14 ເນາະ ແມ່ນບໍ່? ຄວາມຍາວລູກກວ້າງ 14 ຄວາມຍາວໄປບໍ່? ກວ້າງ ກວ້າງ. ມັນຢາກເປັນມົນທົນເນາະ. ແມ່ນ ມັນ ມົນທົນອັນໜຶ່ງທີ່ນະ ມັນແບບວ່າ ດຽວເຮົາເອົາລວມກັນກໍໄດ້. ບໍ່ທົນກໍມັນດີແຫຼະ. ເອົາລົງໆ ຄັ້ງແລກນີ້ ຄັ້ງແລກ ໂອ້ຍ ລູກສາວ 10 ເທົ່າໃດວະ 16 ບໍ່ວະ ບ່າວນຸ່ງ 16 16 ເນາະ 90 ເຊັນ 16 ກັບອັນ 90 ເຊັນເນາະ. ໂດຍ 16 14 ແລ້ວກໍ 14 ໃສ່ຖ້ວຍນະ. 60 ບໍ່? ເອີ ລວມເລີຍແຫຼະ 60 ຕົ້ນໆ ກໍ 60 ຕົ້ນໆ ເລີຍແຫຼະ. ເບີຂ້າງໜ້າເທົ່າໃດວະ? ເອົາໃຫ້ໃບແບບນີ້ບໍ່? ບໍ່ໄດ້ມີໃບແບບ ມີລາງບໍ່? ບໍ່ ໃບນັ້ນບໍ່ໄດ້ໄປເອົາຢູ່ນຳກັນໝົດ. ເອົາ ແລ້ວບໍ່ມີລາງມີຫຍັງຄັກແນ່? ບໍ່ ເຮົາຂຽນແມ່ນແລ້ວ ເຮົາຊິຂຽນໃສ່ລາງ. ອໍ ແລ້ວຮູ້ຈັກວ່າເທົ່າໃດ ເທົ່າໃດ ເທົ່າໃດ ແລ້ວເຮົາຂຽນໄວ້ນີ້ແຫຼະ ເຮົາເອົາລາງຮັບມາ ແລ້ວເຮົາຂຽນໃສ່ລາງ. ເອີ ແລ້ວເຮົາຂຽນອັນນີ້ກ່ອນ. ເອີ ແລ້ວກໍມີແຕ່ວ່າພໍເມື່ອປະກອບອັນນີ້ອີກເນາະ. ເອີ ມາປະກອບໃສ່ຕົວນັ້ນ ກໍຕາມຂຽນຫັ້ນ ກໍຕາມສັນຍານີ້ແຫຼະ ເຮົາຂຽນໃຫ້ມັນຖືກກັບເຮົາຂຽນບັນທຶກ ບົດບັນທຶກໄວ້ນີ້ແຫຼະ. ຫຼືວ່າມີລາງມີຫຍັງຄັກແນ່ເນາະ? ມີລາງຫັ້ນ ແຕ່ວ່າມັນໝົດແລ້ວ. ບໍ່ໄດ້ໄປຖ່າຍມາບໍ່? ບໍ່ ໄປເອົາຢູ່ການພາຍໃນຢູ່ເລີຍ. ອໍ ລາງນຳບໍ່ແຊງ ເຄີຍມີຢູ່ບໍ່? ມີບໍ່? ທີ່ເຮົາຄືປີ້ມຢູ່ແຕ່ກີ້ເນາະ ໃນລົດມີບໍ່? ບໍ່ໄດ້ເອົາມານຳບໍ່? ໃນລົດບໍ່ວະ? ໃນລົດເດ້ ແຕ່ກີ້ຄືບໍ່ໄດ້ເອົາມາ? ເຄີຍເກັບໄວ້ບໍ່ວະ? ແມ່ນ ເບິ່ງດູ ເບິ່ງເບິ່ງເດີ ເຮົາກໍບໍ່ຄັກປານໃດເນາະ ບໍ່ຢາກມີລາງມັນນຳແລ້ວ. ເອີ ຄັນມີລາງກໍຂຽນໃສ່ລາງເລີຍກໍໄດ້. ຄັດກ່ອນໄປພີ່ນ້ອງ ເພາະເຮົາບໍ່ມີລາງໝົດເວລາ ນຳໃຊ້ທີ່ດິນມັນຫຼາຍຢ່າງນະ ຫຼາຍຂັ້ນຕອນ. ຫຼາຍຂັ້ນຕອນ. ຫຼາຍຂັ້ນຕອນ ມອບຊື່ໆ ກໍຄັນບໍ່ມອບກັນໃບສິດນຳໃຊ້ກໍໃຊ້ບໍ່ໄດ້ອີກນະ. ຫຼາຍຕອນນະ ຄັນເຮົາຕ້ອງໄປນະ. ໂດຍ ໂດຍ ກໍຢາກໃຫ້ມັນ ຢາກໃຫ້ມັນແລ້ວບັດດຽວເລີຍ ຄັນເຮັດຕາມຂັ້ນຕອນມັນຍາວ. ຫຼາຍໃບ ທຳອິດໃນບົດບັນທຶກສັນຍາການຊື້ຂາຍ. ຕໍ່ມາແລ້ວກໍອັນນະ ບົດອັນມອບກຳມະສິດທີ່ດິນໃຫ້ນະ ໃຫ້ ໂດຍ ເອີ ໃຫ້ນວນ ມອບແລ້ວ ແລ້ວກໍໃບສິດນຳໃຊ້ທີ່ດິນອີກ. ເອີ ມີສິດໃຊ້ອີກ ມີຫຼາຍຂັ້ນຕອນເນາະ. ຂ້ອຍເຮັດນາເຮັດ ຂ້ອຍເຮັດຫຍັງກໍເຮັດ. ເອີ ແລ້ວເລີຍ. ເອີ ຂະໜາດວ່າມີເປັນເຈົ້າຂອງທີ່ດິນແລ້ວ ແຕ່ບໍ່ສາມາດເຮັດຫຍັງໄດ້ ຕ້ອງມີໃບນຳໃຊ້ອີກ. ເອີ ໃບສິດນຳໃຊ້ອີກ. ໂຍ ຫຼາຍຂັ້ນຕອນ ຫຼາຍຂັ້ນຕອນເນາະ. ຈອກອັນນີ້ມັນກໍໃສ່ ເອົາວຽນເອົາຈອກມາເດີ ລົງມາເດີ ຈອກແກ້ວເດີ ເພິ່ນເລີຍເອົາຈອກແກ້ວເດີ. ເຮັດບັນທຶກໄວ້ແລ້ວ ເຮົາໄດ້ເຮັດໃບ ມັນຕ້ອງໄດ້ປະກອບອີກເດ້ ປະກອບໃບ. ມື້ໃດອີກເຈົ້າຊິມາ? ເຂົາຊິໄດ້ມາເດີຢູ່ເດ້ກັນເນາະ. ແມ່ນ ຊິໄດ້ມາ ເຂົາມາເດີຢູ່. ຄັນວ່າອັນນັ້ນກໍມີແຕ່ເຮົາຈະຂຽນຕົວນີ້ ໃບອັນເຈົ້າຈ່າຍເງິນໄປຈ່າຍຄຳນີ້ ມາແລ້ວຕອນແລງນີ້ ລູກສາວເຮົາຊິໄປກອງ ເອົາໃບເທົ່າໃດມາເລີຍ. ທາງວຽດຫັ້ນ ຊັ້ນກໍໄດ້. ໃຫ້ຂຽນໃຫ້ບົດບັນທຶກໄວ້ແລ້ວກໍ ແມ່ນ ບັນທຶກຜູ້ນີ້ຂາຍດິນໃຫ້ເຈົ້າ ໄປມອບຫັ້ນ ເອົາກຳລັງ ເພາະວ່າລູກເຮົາຍັງຊິໄປກອງຢູ່. ບອກໃຫ້ເຂົາເອົາມາເລີຍ. ໂດຍ ໂດຍ ໂດຍ. ເພາະມັນກໍເຮັດ ຖ້າວ່າມັນກໍເຮັດບົດບັນທຶກແລ້ວ ແລ້ວກໍຕ້ອງໄດ້ເຮັດໃບຕົວນັ້ນເລີຍ ຕອນແລງເນາະ. ແມ່ນ ຄັນເຂົາມານີ້ແລ້ວກໍເຮົາຊິຂຽນໃສ່ໃບຕົວນັ້ນເລີຍ ໃບມອບກຳມະສິດທີ່ດິນໃຫ້. ເພາະມັນຕ້ອງມີອັນນັ້ນຂ້າງໃນເດ້ ເພາະວ່າຖ້າເຮົາຊື້ແຕ່ເກົ່າ ມັນກໍມີຕາມຂັ້ນຕອນມັນເນາະ. ແມ່ນ ແມ່ນ ຄັນເຮັດຕາມຂັ້ນຕອນແຮ່ງຫຼາຍ. ທຳອິດນີ້ບົດສັນຍາການຊື້ຂາຍ. ໂດຍ ເອີ ຊື້ຂາຍແລ້ວ ແລ້ວກໍບົດມອບກຳມະສິດທີ່ດິນໃຫ້ຜູ້ນີ້ອີກ. ໂດຍ ແລ້ວກໍບົດສິດນຳໃຊ້ທີ່ດິນອີກ ສາມສີ່ໃບພຸ້ນ. ເອີ ເຮົາເຮັດຕາມຂັ້ນຕອນນີ້ນະ ແລ້ວກໍເຮົາກໍມີແຕ່ເຮັດອັນໃບມອບກຳມະສິດທີ່ດິນ ແລ້ວເຂົາໃຊ້ຫຍັງກໍໃຊ້ ອັນບໍ່ເປັນຫຍັງດອກ. ແຕ່ບ້ານເຮົາ ອັນຢູ່ໃນເມືອງໂອ້ຍ ມັນຕ້ອງເອົາໃບສິດນຳໃຊ້ທີ່ດິນອີກ. ມອບແລ້ວເຂົາເຈົ້າໃຊ້ຫຍັງບໍ່ໄດ້ ຄັນບໍ່ມີໃບອັນສິດນຳໃຊ້. ມີແຕ່ວ່າຄັນວ່າໄດ້ເຮັດໄດ້ກໍເຮັດບົດບັນທຶກໄວ້ເລີຍກໍໄດ້. ເອີ ບົດບັນທຶກສັນຍາການຊື້ຂາຍນີ້ ເຈົ້າຈ່າຍເງິນຈ່າຍຄຳນີ້. ແລ້ວກໍ ແລ້ວເຮົາກໍໄດ້ໄປລົງເປັນໃບເທົ່ານັ້ນອີກຄັກແນ່. ແມ່ນ ວ່າດິນຊື້ໃນລາຄາເທົ່ານັ້ນເທົ່ານີ້. ບໍ່ ອັນນີ້ກໍຂຽນບ່ອນ ເອີ ຂຽນ ເຈົ້າຈ່າຍເງິນກໍລາຄາເທົ່າໃດໄດ້ກໍຂຽນ. ມັນບໍ່ມີລາງມັນຊິ ແມ່ນ ແມ່ນ. ແຕ່ກໍໄດ້ດອກ ໃຫ້ບົດຈົດບັນທຶກໄວ້ກ່ອນເນາະ. ເອີ ກໍມີ ກໍມີກາໃນບ້ານໃນຫຍັງຢູ່ ແມ່ນ ແມ່ນ. ເອົາເລີຍພໍ່ເອີຍ ເນາະ ແລ້ວເຮົາຈັ່ງ ມາແລງອັນລູກສາວເຮົາໄປກໍ ກໍໃຫ້ຊິໄດ້ເຂົ້າມາເລື້ອຍຢູ່ ຈົນເຖົ້າແລ້ວພຸ້ນແຫຼະເນາະ. ໂດຍ. ມີຊື່ບໍ່ແຊນນະບໍ່? ຍັງບໍ່? ໄດ້ບໍ່ເນາະ? ຫາກະຄອນປະເສີດນີ້ນະ. ຂອບໃຈຫຼາຍທາງໝໍນ້ອງ ພີ່ນ້ອງເອີຍ. ຕອນຈຳນວນ 57 ແມັດນະ. ຂາຍໃຫ້. ຈາກນະ ໃຊ່ນະ. ຄຳແສນ ໄຄທອງຄູນເດີ ຊື່. ເອົາແຕ່ຊື່ເຈົ້ານັ້ນເນາະ. ແສນ ຕຸສ ຄຳແສນ ຄຳແສນ ແສນ ໄຄທອງຄູນບໍ່? ໄຄນະ ໄຄທອງ ໄຄໄມ້ ໄຄທອງຄູນ ໄຄໄມ້ ໄຄທອງຄູນ ແຕ່ສະຫຼາຍ ສະຫຼາຍໄມ້ ແຕ່ວ່າເພິ່ນ ໃຫ້ເບິ່ງ ສະຫຼາຍໄມ້ ສະຫຼາຍໄມ້ ບໍ່ໄດ້ມ້ວນເຂົ້າ ບໍ່ໄດ້ມ້ວນເຂົ້າ ມ້ວນອອກ ໄມ້ ໄຄທອງຄູນນະ. ນີ້ໆ ໂອ້ ຫຼໍ່ເນາະ ໃນຮູບປະຊາຊົນເນາະ. ຫຼໍ່ເນາະ. ຄູນບໍ່ນະ ຄູນ ນີ້ ໄຄທອງຄູນ ໄຄທອງຄູນ ຄຳແສນ ຄູນນັ້ນ. ໂດຍ ໂດຍ ສະຫຼະອູນ ຄໍຄູນ ສະຫຼະອູ ຄໍ ໂອ້ ຕົວມັນຜິດບໍ່ໄດ້ຫາເນາະ. ບໍ່ແມ່ນໄມ້ໆແລ້ວຕິ ເປັນຊື່ບໍ່ ບໍ່ໄດ້ເນາະ. ເປັນຫຍັງດອກເນາະ ຖືກແລ້ວ ຖືກແລ້ວບາດນີ້. ກຳລັງຂຽນຈົດບົດບັນທຶກເນາະ ການຊື້ຂາຍດິນ. ບັດຂຽນໃສ່ລາງຕົວນັ້ນ ຈັ່ງຊິໃສ່ອາຍຸເນາະ ອາຍຸບໍ່ໃສ່ກໍໄດ້ແລ້ວວ່າອາຍຸ. ເອົາ ເພິ່ນໃນລາງມີບໍ່? ມີ ມີບໍ່? ມີ ແລ້ວກໍຂຽນໄວ້ແລ້ວ ຈັ່ງ ເຈົ້າຈະຂຽນໃສ່ລາງ ບໍ່ ເອົາ ຊິຂຽນໄວ້ໂລດ. ໂດຍ ຂຽນໄວ້ ຂຽນໃສ່ຕ່າງຫາກ ເພາະວ່າ 30 ນະ. ແມ່ນ ຊັ້ນມັນຊິ ເອົ້າ ເຂົາອາຍຸເທົ່າໃດເດ້ບາດນີ້ວ່າ. ກໍຂຽນອາຍຸ ຕ້ອງຂຽນໄປເລີຍ ອາຊີບອີຫຍັງ. ຊາວນາ ສິບນາ ເຮັດນາ ນາຄືກັນແຫຼະພໍ່ເອີຍ. ຄືໄດ້ເຮັດນາຄືກັນ ເຮົາລູກຊາວໄຮ່ຊາວນາເນາະ. ເຮັດນາກິນຄືກັນ. ມີແຕ່ເຮົາ ບ້ານຫຍັງ? ເຮົາຂຽນ ບ້ານໂຄກໃຫຍ່ ແລ້ວກໍຈັ່ງມາສະຫຼຸບບາດດຽວກໍໄດ້ ພີ່ນ້ອງເອີຍເນາະ. ໂດຍ ໂດຍ ແຕ່ວ່າຄລິບມັນຍືດຍາວຫັ້ນນະ. ໂດຍ ໂດຍ ຂຽນແລ້ວກ່ອນ. ບ້ານໂຄກ ພາວັດຖາວອນ ບົດບັນທຶກສັນຍາການຊື້ຂາຍ ໃນເວລາ 13 ໂມງ 36 ນາທີ ຂອງວັນທີ 25 ເດືອນ 10 2025 ທ້າວພອນປະເສີດ ໄດ້ຂາຍດິນ 1 ຕອນ ຈຳນວນ 57 ຕາແມັດ ຂາຍໃຫ້ທ້າວຄຳແສນ. ໂດຍ. ເອົາ ບໍ່ໄດ້ໃສ່ຊື່ສຳນວນນຳຢູ່ບໍ່? ໃຫ້ໃສ່ຊື່ສຳນວນເດ້ ໃສ່ຊື່ເອື້ອຍນວນນຳ. ແມ່ນ. ບໍ່. ຮະ? ນີ້ຜູ້ຊື້ບໍ່? ເພິ່ນມອບໃຫ້ຜູ້ນັ້ນ. ອໍ ຊື້ກ່ອນ. ເຈົ້າຍັງຊື້ ຊື້ກ່ອນ. ເຈົ້າ ເຈົ້າ ໂດຍ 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 ໃຊ່ ໂດຍ ໂດຍ ເພາະເຈົ້າເປັນຜູ້ຊື້ເດ້. ໂດຍ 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 ພຸ້ນໃບມອບພຸ້ນ ເຈົ້າຈຶ່ງມອບໃຫ້ຜູ້ນັ້ນ ເຈົ້າໃສ່ຊື່ຜູ້ນັ້ນ ອັນນີ້ເຈົ້າຊື້ ເປັນເຈົ້າດິນຕົວນີ້. ໂດຍ ໂດຍ ຍັງບໍ່ໄດ້ມອບໃຫ້ໃຜ. ໂດຍ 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 ຖືກຕ້ອງແລ້ວຊັ້ນ. ໄຂທອງຄູນນີ້ ອາຍຸ 30 ປີ ອາຊີບເຮັດນາ ປະຊາຊົນບ້ານໂຄກໃຫຍ່ ລາຄາ 6 ລ້ານກີບ. ສະນັ້ນ ຂ້າພະເຈົ້າ ຄະນະກຳມະການບ້ານ ຈຶ່ງຂຽນບົດບັນທຶກໄວ້ເພື່ອເປັນຫຼັກຖານຕໍ່ໄປ. ໂດຍ. ຂຽນຫຍໍ້ໆ ຕົວນີ້ແຫຼະ ຂອງຍັງບໍ່ລະອຽດນະ ແຕ່ວ່າເຮົາຂຽນເພື່ອເປັນຫຼັກຖານ ເອົາກາມາຈ້ຳນີ້ ແລ້ວກໍ ບັດແລ້ວເຮົາຊິຂຽນລົງໃສ່ຕົວນັ້ນ. ໂດຍ ຕົວໃນອັນ ຈັ່ງຊິມອບໃຫ້ຜູ້ນີ້ ຕົວໃນລາງນັ້ນເນາະ. ຂາຍໃຫ້ເຈົ້າ ກໍຍັງຢູ່ນຳເຈົ້າ ດິນເຈົ້າຍັງບໍ່ໄດ້ມອບໃຫ້ຜູ້ນັ້ນເດ້. ໃສ່ບໍ່ໄດ້ ເພາະມັນຊື່ນຳເພິ່ນ. ແຕ່ວ່າມື້ປະກອບໃບນັ້ນ ເຮົາກໍຊິໄດ້ມາເບິ່ງຄືເກົ່າ ຈ້ຳໂປ້ ເພາະວ່າມັນຕ້ອງມີ ຕ້ອງມີລາຍລັກອັກສອນແມ່ນແຫຼະ. ເງິນເຮົາໄດ້ຊະ ເງິນເຮົາກໍຊິນັ້ນບໍ່? ຊິຈ່າຍໄດ້ບໍ່? ຈ່າຍແລ້ວ ຈ່າຍແລ້ວ. ມີນີ້ໆ ໆ ຄ້າງໄວ້ຈັກລ້ານໜຶ່ງໄດ້ບໍ່? ໃຫ້ເຮັດໃບນັ້ນແລ້ວຈຶ່ງໃຫ້ເບິດ. ຈ່າຍ 5 ລ້ານ ຄ້າງໄວ້ລ້ານໜຶ່ງ. ໄດ້ບໍ່ພໍ່? ໄດ້. ເນາະ. ໄດ້ຢູ່ເນາະ. ໃຫ້ວ່າເຮັດ ບໍ່ນີ້ເຮົາເຮັດບົດບັນທຶກເດ້ ເອກະສານຄົງບໍ່ທັນຄົບເດ້. ມັນເອກະສານບໍ່ແລ້ວ. ຈ່າຍ 5 ລ້ານ ຍັງເຫຼືອອີກລ້ານໜຶ່ງຄ້າງໄວ້ກ່ອນ. ໄວ້ລ້ານໜຶ່ງກ່ອນ. ບາດເມື່ອເອກະສານພ້ອມຈັ່ງຈ່າຍເບິດ 6 ລ້ານ. ຍັງບໍ່ທັນແລ້ວເດ້. ຈ່າຍອີກລ້ານໜຶ່ງບັດ. ເພາະໃບຕົວນັ້ນມັນກໍຍັງບໍ່ຂຶ້ນກັບໃບຕົວນັ້ນອີກ. ແມ່ນ. ເພາະວ່າມີ ບໍ່ ລາງມັນນະເຄີຍຊື້ໄວ້ຢູ່ເທື່ອໜຶ່ງ. ຜູ້ຂາຍກໍເຊັນກ່ອນ. ເຊັນກ່ອນ ເອົາ ພໍ່ເຊັນ. ແລ້ວກໍຊື້ກໍເຊັນກ່ອນ. ໃຫ້ແສນເຊັນ. ບໍ່ ໃຫ້ເຈົ້າເຊັນກ່ອນ. ເອົາ ໃຫ້ວ່າແສນເຊັນກ່ອນກໍໄດ້. ເບື້ອງໃດພໍ່ ເຊັນເບື້ອງໃດ? ນີ້ຜູ້ຊື້ນີ້ນະ. ຜູ້ຊື້ ຜູ້ຊື້ເຊັນ ແລ້ວຜູ້ຂາຍເຊັນ. ເພິ່ນກໍບໍ່ມີຫຍັງດອກ ຊື່ບໍ່ແຊນນີ້ແຫຼະ. ບໍ່ໄດ້ມີລາຍເຊັນບໍ່? ຂຽນຊື່ ຂຽນຊື່ກໍໄດ້ ເຊັນກໍໄດ້. ເຮັດ ໂອ້ ງາມເດ້ລາຍເຊັນລາວ. ຕົວນີ້ແຫຼະ ຄຳແສນ. ແຊນກໍໄດ້ເຮົາເນາະ ບໍ່ມີລາຍເຊັນແຫຼະ. ເຮົາຕ້ອງໄປຮຽນລາຍເຊັນເດີເນາະ ບໍ່ແຊນ. ເຂົາຈະເຮັດຢູ່ ມັນຍັງບໍ່ຖືກຂອງເກົ່າ. ເທື່ອບັດ ຮ້ານບັດມື້ມີ FC ເພິ່ນມາຂໍລາຍເຊັນຈັ່ງໃດເນາະ. ຕ້ອງແບບເກົ່າເນາະ. ຊື່ແຈ້ງກໍໄດ້ ເຮັດກໍໄດ້ເນາະ. ນີ້ ເຮັດຊື່ເອົາເລີຍແຫຼະ. ແຕ່ພໍລາວຍັງມີລາຍເຊັນອີກ. ໂອ້ ແຕ່ພໍມີລາຍເຊັນ. ທາງໃນບ້ານກໍມີແລ້ວນີ້. ໂອ້ ໃນບ້ານກໍມີ. ໂອ້ ໂຍ 36 ປີເຮັດເປັນຄູສອນເນາະ. ອໍ ພໍ່ນີ້ບໍ່? ເປັນຄູອີກ ເປັນນາຍຄູ. ໂອ້ຍ ນາຍຄູຕົວນີ້. ໂອ້ ຈັ່ງພໍເປັນໃຈດີແລ້ວຊັ້ນເນາະ. ຈັກວ່າເປັນນາຍຄູລຸ້ນພໍ່ບໍ່ຈັກ. ສອນຢູ່ກລາງ ລຸ້ນລະບ່າວເຈົ້າເດ້. ໂອ້ ອໍ ໂອ້ ຜິດ. ເອົາ ບາດນີ້ໂຕທີ່ສຳຄັນນະບາດນີ້ເນາະ. ເອົາ ປະຈັບທັບຕາກ່ອນນະບາດນີ້. ກຶບ ນີ້ບົດບັນທຶກເນາະ. ນີ້ ເອົາໃບຕົວນີ້ເດ້ ເຮົາໄປຢູ່ນຳໃນບ້ານຄືເກົ່າບໍ່ ໃບຕົວນີ້ນະ? ຢູ່ນຳໃນບ້ານໄດ້ຕົວນີ້. ຍັງບໍ່ໄດ້ມອບໄດ້ໃບ ບົດບັນທຶກການຊື້ຂາຍຊື່ໄດ໋. ອັນນີ້ເຮັດບົດບັນທຶກການຊື້ຂາຍຊື່ເນາະ. ມັນຍັງບໍ່ທັນ ມັນຕ້ອງຍັງໃບຕົວນັ້ນອີກເນາະ. ໃບຕົວນັ້ນກໍຊື້ກໍເຄຍແລ້ວ ແລ້ວກໍມອບໃຫ້ທາງອັນນາງນວນນີ້. ອັນນີ້ເຮັດບົດບັນທຶກແບບວ່າ ບົດບັນທຶກການຊື້ຂາຍຊື່ ການຊື້ຂາຍ ຊື້ຂາຍເນາະ. ສຽງເປັນອ່ອມໆເດ້. ຂໍຢ້ານຕົວນີ້ແຫຼະ ສຽງອ່ອມໆ ຄັບ. ເອົາ ອັນນີ້ຄັນໃຫ້ຜູ້ນີ້ຢ້ານເສຍ ຄັນໃຫ້ເຈົ້າກໍຢ້ານເສຍ ມັນຕ້ອງຢູ່ໃນປຶ້ມອັນນີ້. ຕ້ອງຢູ່ນຳພໍ່ແລ້ວເນາະ. ພຸ້ນບັດໄປນັ້ນມາຢູ່ນຳເຮົາຂຽນລະອຽດ ແລ້ວກໍເຈົ້າກໍຂຽນມອບໃຫ້ຜູ້ນີ້ ຊື້ແລ້ວ ແລ້ວ ວ່າຊິຖ່າຍ ຖ່າຍຮູບເອົາກໍໄດ້. ລົມບໍ່ປິວບໍ່? ນີ້ ສົງສານລົມປິວຊ້ຳເນາະ. ໂອເຄ. ພໍອ່ານສູ່ຟັງໃນບາດນະ ຂໍອະນຸຍາດເດີ. ອ່ານເບິ່ງເນາະ ແລ້ວແຕ່ພໍ ອ່ານໃຫ້ລູກຟັງໃນບາດນະ. ອ່ານເບິ່ງເນາະ. ແຮງໆເດີ. ສປປ ລ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ບົດບັນທຶກສັນຍາຊື້ຂາຍ ໃນເວລາ 13 ໂມງ 36 ນາທີ ຂອງວັນທີ 25 ເດືອນ 10 2025 ທ້າວ ຄອນປະເສີດ ໄດ້ຂາຍດິນໜຶ່ງຕອນ ຈຳນວນ 57 ຕາແມັດ ຂາຍໃຫ້ທ້າວ ຄຳແສນ ໄຂ່ທອງພູນ ໄຂ່ທອງຄູນ ອາຍຸ 30 ປີ ອາຊີບເຮັດນາ ປະຊາຊົນບ້ານໂຄກໃຫຍ່ ລາຄາ 6 ລ້ານກີບ. ສະນັ້ນ ຂ້າພະເຈົ້າ ອຳນາດການປົກຄອງບ້ານ ຈຶ່ງຂຽນບົດບັນທຶກໄວ້ເພື່ອເປັນຫຼັກຖານຕໍ່ໄປ. ລາຍເຊັນບັດນີ້ ເຊັນເຈົ້າຫັ້ນແຫຼະ. ອໍ ແຕ່ເຮົາ ເງິນນີ້ມັນຈ່າຍເລີຍບໍ່? ຈ່າຍເລີຍກໍໄດ້ ເພາະວ່າມັນຢູ່ໃນບົດບັນທຶກເຮົາແລ້ວ. ຖ້າວ່າເຂົາປ່ຽນແປງກໍ ເຮົາກໍຮັບຮູ້ນຳນັ້ນເລີຍ. ອັນນັ້ນຂອງບ້ານກໍຮັບຮູ້ນັ້ນແຫຼະ. ບໍ່ເປັນຫຍັງ. ບໍ່ເປັນຫຍັງ ແລ້ວຫຍັງ ຫຼືວ່າໃບຕົວນັ້ນແລ້ວຄັກແນ່ຈັ່ງຈ່າຍແບບ ບໍ່ໄດ້ ບໍ່ເປັນຫຍັງ ເພາະວ່າເຮົາ ອຳນາດປົກຄອງບ້ານເປັນຫຼັກຖານເດ້ ຈ້ຳຕາໃຫ້ ແລ້ວກໍເຮົາກໍເບິ່ງຕາມສັນຍານີ້ແຫຼະ. ຄັນບໍ່ໄດ້ປ່ຽນແປງກໍເບິ່ງຕາມສັນຍານີ້. ໂອ້ ະວ່າທຸກຢ່າງເຮົາມີຫຼັກຖານເບິດເນາະ. ແມ່ນ ມັນມີລາຍເຊັນແຕ່ລະຄົນ ແລ້ວກໍມີຕາກາຈຳນາຍບ້ານ ແລ້ວກໍບໍ່ເປັນຫຍັງ ເຮົາຮັບຮູ້ນຳ. ເພາະວ່ານັ້ນກໍເຮົາກໍຈະບໍ່ຈ່າຍເບິດເນາະ ເທົ່າໃດໃບຕົວນັ້ນມາແລ້ວເຮົາຈັ່ງຊິໃຫ້ເບິດເລີຍ. ເອີ ອັນນັ້ນແລ້ວແຕ່ເຈົ້າຕົກລົງກັນ ເນາະພໍ່. ໂອເຄຢູ່ແລ້ວພໍ່ ແລ້ວແຕ່ຕົກລົງ. ໂອເຄເນາະພໍ່ເນາະ ໂອເຄລະ ບໍ່ຍາກເນາະພໍ່ເນາະ. ເພາະວ່າເຮົາກໍມັນຍັງບໍ່ທັນໄດ້ແລ້ວເດ້ເນາະ. ແມ່ນ ຄັນສົມມຸດວ່າເຮົາ ຄືສົມມຸດວ່າຄືທາງລູກຈ່າຍເບິດເລີຍກະ ຜູ້ໃຫຍ່ເພິ່ນ ເຮົາກໍຢ້ານຜູ້ໃຫຍ່ເພິ່ນກໍ ເອົາ ຊິບໍ່ເຫັນດີນຳ ເອົ້າ ຄືຈ່າຍເບິດເນາະ. ຄືຈ່າຍເບິດ. ແມ່ນໆ ບໍ່ເປັນຫຍັງ. ໂດຍ ໂດຍ. ໄດ້ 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 ຄັນເຮົາຕົກລົງຖືກກັນແລ້ວນະ ບໍ່ເປັນຫຍັງ. ຊິຄ້າງໄວ້ ລ້ານໜຶ່ງ. ລ້ານໜຶ່ງບໍ່? ລ້ານໜຶ່ງບໍ່? ດິນນີ້ສະຫຼຸບນີ້ 6 ລ້ານເນາະ. ຈ່າຍ 5 ລ້ານ. ເຮົາຈ່າຍ 5 ລ້ານເດ້. ແມ່ນ ຄ້າງໄວ້ລ້ານໜຶ່ງເນາະ. ຄ້າງໄວ້ລ້ານໜຶ່ງ. ແຕ່ເຮົາເຮັດໃບຕົວນັ້ນແລ້ວ ແລ້ວ ກໍປຶບ ຈ່າຍໝົດເລີຍ. ຈ່າຍລ້ານໜຶ່ງ. ເຮົາຊິຈ່າຍເບິດເລີຍບັດນີ້ເນາະ. ແມ່ນ ໆ. ບັດນີ້ຄ່າທຳນຽມເທົ່າຫຍັງໄດ້ບໍ່? ຄ່າທຳນຽມນີ້ກໍແບບວ່າແລ້ວໝົດເລີຍກໍ 6 ແສນ. ອໍ ແຕ່ວ່າແລ້ວເບິດເສັດເລີຍ. ແມ່ນ. ອໍ ປົກກະຕິອັນ ຖ້າຊຸມເຮົາເຮັດແຕ່ກີ້ອັນລ້ານໜຶ່ງໄດ໋ ແຕ່ວ່າອັນນີ້ແບບວ່າ ແບບຊື້ດິນອັນຊ່ວຍເຫຼືອກໍ ເຮົາກໍອັນນັ້ນອີກນະ. ໂດຍ ປົກກະຕິ. ໂດຍ ໂດຍ ໂດຍ. ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າປ້າແສນຊິຈ່າຍເງິນທີ່ດິນເນາະ. ໂດຍ. ແມ່ນ ທີ່ດິນໃຫ້ທາງສະພໍ່ເພິ່ນນີ້. ໂດຍ ໂດຍ ໂດຍ. ທາງເອື້ອຍນວນເພິ່ນກະຢູ່ນຳກັນນີ້ແຫຼະ ຕອນນີ້ກະ ໄດ້ບໍ່ ພີ່ນ້ອງເນາະ ໄດ້ບໍ່? ໂອ້ຍ. ເອົາ ແຕ່ນາງນວນນີ້ຍັງບໍ່ທັນອັນນັ້ນ ຍັງບໍ່ໄດ້ເຂົ້າຊື່ ເພາະວ່າດິນຍັງບໍ່ໄດ້ມອບໃຫ້ລາວເດ້. ອັນນີ້ມັນສັນຍາການຊື້ຂາຍຊື່. ບາດນີ້ນະ ໃບຕົວນີ້ນະ ເຮົາຊິໄດ້ມື້ໃດ ຫຼືວ່າມື້ແລງເລີຍບໍ່ ຫຼືວ່າແນວໃດ? ເອີ ລູກເຮົາຊິໄປກໍຕອນແລງ. ອໍ ໄປຕອນແລງ. ຄັນບໍ່ທັນກໍເອົາເປັນມື້ອື່ນມື້ຮືກໍໄດ້. ເພາະວ່າເຮົາກໍຢາກໄດ້ໃບຕົວນັ້ນພີ່ນ້ອງເອີຍເນາະ. ແມ່ນ ມັນແນ່ນອນຢູ່ແລ້ວ ໃບຕົວນັ້ນຢູ່ແລ້ວ ມັນຕ້ອງມີຢູ່ແລ້ວ. ບໍ່ມີຫຍັງປ່ຽນແປງຫຍັງແລ້ວຫວາເນາະ. ປ່ຽນແປງກໍປ່ຽນແປງບໍ່ໄດ້ແຫຼະ ເພາະວ່າມັນຢູ່ໃນບົດບັນທຶກເດ້. ຕົວນີ້ເຮົາກໍຂຽນໄວ້ຮຽບຮ້ອຍເນາະ. ແມ່ນ. ປ່ຽນບໍ່ໄດ້ເນາະ. ປ່ຽນບໍ່ໄດ້. ເອີ ນັກການນາຍບ້ານເພິ່ນກໍຈ້ຳໃຫ້ໄດ້. ແມ່ນ. ເພິ່ນກໍເຮັດໃຫ້ເຮົາຮຽບຮ້ອຍແລ້ວ. ແມ່ນ ມີຫຼັກຖານຫຍັງແນ່ເນາະ. ສອງກຳສອງຝ່າຍກໍມີລາຍເຊັນ ແລ້ວກໍປ່ຽນບໍ່ໄດ້ ເຮົາກໍຢັ້ງຢືນໃຫ້ເດ້ ຢັ້ງຢືນຈ້ຳຕາໃຫ້ແລ້ວ ວ່າຖືກຕ້ອງປອງດອງກັນແລ້ວ ປ່ຽນກໍປ່ຽນບໍ່ໄດ້ເລີຍ. ເປັນຈັ່ງໃດເນາະ ໂຕ ຄືຫຼາຍແທ້ອັນນີ້. ເປແລ້ວບັດນີ້ ບໍ່ເສຍ ລາວຍັງຢ້ານ ລາວຢ້ານເຫ່ຍຢູ່ລະວະ. ຢ້ານເຫ່ຍຢູ່. ໜຶ່ງ ສອງ ສາມ ສີ່ ຫ້າ ເນາະ 5 ລ້ານ ເອົາຈ່າຍ ຈ່າຍກ່ອນ 5 ລ້ານ. 5 ລ້ານ ແຕ່ຍັງຄ້າງໄວ້ລ້ານໜຶ່ງນະພໍ່ເດີ. ແຕ່ເຮົາເຮັດໃບອັນນັ້ນຮຽບຮ້ອຍເບິດແລ້ວ ຈັ່ງຊິຈ່າຍ ອີກລ້ານໜຶ່ງເນາະ. ຍັງຄ້າງຢູ່ລ້ານໜຶ່ງເນາະ. ເລີຍເດີ. ທາງເອື້ອຍເພິ່ນກະຖືວ່າເຮັດນຳກັນ. ໂດຍ ຫາຜູ້ນຳກັນ. ເຮັດນຳກັນ. ເງິນໃນຈຳນວນນີ້ກະມີຢູ່ສອງທ່ານພີ່ນ້ອງເອີຍເນາະ ທີ່ວ່າຊ່ອຍເຂົ້າມານີ້. ແມ່ນຫຍັງບາດນີ້? ເອົ້າ ເກາະບາດນີ້. ດຶງບໍ່ແຊນໄວ້ເດ້ບາດ. ອຸ້ຍ ໂທດໆ ນັບເບິ່ງອີກກໍໄດ້ເດີພໍ່ເດີ. ເອີ ຕ້ອງເຊັກນັບເບິ່ງເປັນຄັດກໍແລ້ວ. ຖ່າຍຮູບໄວ້ແດ່ ແຄບຮູບໄວ້ແດ່. ບອກເລີຍ. ໂອເຄ. 5 ລ້ານ. ໂອເຄເນາະ. ນັບໃຫ້ເພິ່ນນັບ. ນັບເບິ່ງກ່ອນພໍ່ເອີຍ. ເງິນໃນຈຳນວນນີ້ ມີເງິນຂອງທາງແມ່ເພັດກັບເອື້ອຍຈູລີ້ເນາະ. ໂດຍ. ເພິ່ນຊ່ອຍສອງທ່ານພີ່ນ້ອງເອີຍ ເພິ່ນຊ່ອຍເຂົ້າມາ ຫາເງິນມາສົມທົບ. ນັບແຕ່ລະໃບຫັ້ນແຫຼະ ໃຫ້ຄົບ 20 ໃບ 20 ໃບແລ້ວກໍ ຄັນວິດຈາກເຂົາແລ້ວກໍໃຫ້ ທວງຄືນບໍ່ໄດ້ແລ້ວມັນວິດ. ຊ່ວງນີ້ແຫຼະ ກວດເຊັກເງິນກໍໄດ້. ນັບໄປຊິລະເປັນຫຍັງບໍ່? ເອົາອອກມາແລ້ວກໍນັບໄປ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16. ເພິ່ນນັບເປັນຫົວແສນກໍຍາກເພິ່ນ. 20 ໃບກໍລ້ານໜຶ່ງ. ເພິ່ນນັບເປັນຫົວແສນ ມັນຈະງ່າຍເນາະ. ຄົບເນາະ. ທາງພໍ່ລະນັບ. ອັນນີ້ເຕັງໄວ້ ລົມຊ່ຳເນາະ ລົມຊ່ຳ ລົມພັດປິວໄປ ເອົ້າ ຂາດແລ້ວວ່າຊັ້ນ. ບໍ່ພໍແລ້ວວ່ານັ້ນເນາະ. ຄົນເຖົ້ານີ້ແຫຼະ ແລ້ວມັນຕົກປ່ອງເດ້ເນາະ 200,000. 20 ເນາະ ຄົບເນາະ. ລົມແຮງໆ ນັບບໍ່ໄດ້ຈັບເງິນຍັງປິວໄປໝົດເລີຍ. ໄດ້ນັບຊ່ອຍເນາະ. ນັບຊ່ອຍທາງພໍ່ເນາະ. ນັບຊ່ອຍກັນເນາະ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ອ້າວ ຄົບ 17 18 19 20. ຄົບ. 20 ໃບແມ່ນ ຄົບແລ້ວນະເນາະ 20 ໃບ. ເນາະ ເອົາໃບແສນນະ ໃບ 50 ເດ້ນີ້ເດ້. 10 ໃບເນາະ. ແມ່ນ. ຄົບພີ່ນ້ອງເອີຍເນາະ. ບາດນີ້ຍັງຄ້າງໄວ້ລ້ານໜຶ່ງພີ່ນ້ອງເນາະ. ບາດນີ້ເຮົາເຮັດໃບອັນ ໃບມອບກຳມະສິດທີ່ດິນ ໃບມອບກຳມະສິດ ໃບອັນນັ້ນຮຽບຮ້ອຍແລ້ວ ເຮົາຍັງຊິຈ່າຍອີກເນາະ ໃຫ້ແລ້ວເບິດກ່ອນ. ແຕ່ວ່າບໍ່ຮູ້ວ່າຊິໄດ້ພາຍໃນມື້ໃດ ຕິດຕາມເບິ່ງນຳກັນເນາະ. ເພາະວ່າບໍ່ມີໃບນັ້ນ ເຮົາກໍໄດ້ບໍ່ມີໃບລາງອັນໃບຊື້ຂາຍ ແຕ່ວ່າເພິ່ນເຮັດບົດບັນທຶກໄວ້ແລ້ວເນາະ ເຮັດບົດບັນທຶກໃບຊື້ຂາຍແລ້ວ ແຕ່ວ່າເຮົາກໍຖ່າຍຮູບຫຍັງໄວ້ຮຽບຮ້ອຍແລ້ວ. ມີແຕ່ເບິ່ງນຳກັນອີກລອບໜຶ່ງພີ່ນ້ອງເອີຍ. ໂດຍ. ແລ້ວກໍຊິ ໂຕນີ້ໄດ້ຫຍັງບໍ່? ທຳນຽມ. ທຳນຽມນີ້ກໍ ກໍ 600,000. 600,000 ບໍ່? ແມ່ນ ແລ້ວເລີຍນະ ທັງໃບ 600,000 ແລ້ວເລີຍ ແລ້ວເບິດເລີຍເນາະ. ແມ່ນ ມີແຕ່ຖ້າເອົາໃບນັ້ນມາ. ແມ່ນ. ເຈາະໄດ້ຢູ່ ລັດລຸນ. ໜຶ່ງ ສອງ ສາມ ສີ່ ຫ້າ 600,000. ໜຶ່ງ ສອງ ສາມ ສາມ ສີ່ ລືມເລີຍ ເອົາແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ. ເອົາ ໃຫ້ທາງພໍ່ເພິ່ນນັບອີກກໍໄດ້ເນາະ. ໃຫ້ຄົບ. ໂອເຄເນາະ ຄົບຕາມຈຳນວນ. ເອົາ ຂໍເບີໂທພໍ່ໄວ້ນະ ເບີໂທ. ຈົດໂລດ 549 020. 020 ເພິ່ນເນາະ. 549 49 00 00 304 304. ສົ່ງໄປໂລດ. ໂທລະສັບກໍຫຼານເອົາໄປ ຍັງອີກລ້ານໜຶ່ງ. ພໍ່ເກັບໄວ້ເດີພໍ່ເດີ ບັດນີ້ເດີ ແຕ່ລະມັນ ມັນເຫ່ຍປິວໄປແທ້ເນາະ. ໂອ້ ເງິນບໍ່ຄົບ ບໍ່ໄດ້ ກວດນຳກັນ ເບິ່ງນຳກັນ ເງິນເຈົ້າບໍ່ພໍວ່າຊັ້ນ. ໂອ້ຍເນາະ ເບິດເລີຍພີ່ນ້ອງເອີຍ. ແລ້ວຊິເກັບໄວ້ເດີພໍ່ເດີ ເບິ່ງແຖມຢາງກ່ອນກໍໄດ້ນີ້ ມີຢາງ ແຖມຢາງພ້ອມບໍ່? ແຖມຢາງພ້ອມນີ້ ແຖມຢາງພ້ອມ. ຫັດເນາະ ຫັດເງິນໄວ້. ຍັງລ້ານໜຶ່ງເນາະ ແລ້ວກໍ ໂດຍ ມີແຕ່ລໍເອົາໃບຕົວນີ້ເນາະ ຕົວນີ້ມັນເປັນບົດບັນທຶກພີ່ນ້ອງເອີຍ. ເປັນບົດບັນທຶກສັນຍາຊື້ຂາຍ. ບັນທຶກສັນຍາຊື້ຂາຍ ແຕ່ວ່າມັນບໍ່ມີລາງຕົວນັ້ນເດ້ເນາະ ແຕ່ເພິ່ນຕ້ອງໄດ້ໄປເອົາລາງຕົວນັ້ນມາ ແລ້ວມີລາຍເຊັນໜຶ່ງຫຍັງເຮົາແນ່ໃນເພິ່ນວ່າເນາະ ລາຍເຊັນຕາໃນບ້ານ ປະທັບຕາໄວ້ເນາະ. ຖືວ່າຢູ່ໃນຂັ້ນຕອນດຳເນີນການເນາະ. ແມ່ນ ແມ່ນແລ້ວພີ່ນ້ອງເອີຍ. ແມ່ນ. ຍັງ ຖ້າຊິວ່າ ບໍ່ທັນແລ້ວ ສຳເລັດແລ້ວກໍບໍ່ແມ່ນແລ້ວບາດນີ້ເນາະ. ຍັງອີກຂັ້ນຕອນໜຶ່ງ. ມີແຕ່ນັ້ນແຫຼະບາດນີ້ເນາະພໍ່. ເອົາວ່າໄດ້ບໍ່ແລງເລີຍກະ ແລ້ວບໍ່ແລງເລີຍກະແຮງດີ. ແຮງດີ ແມ່ນ. ຈັກວ່າຢ້ານລູກເຮົາມາຄ່ຳນະ ເພິ່ນຊິໄປກອບແລງ ເພິ່ນຊິໄປຮັບເຄື່ອງຫຍັງ. ເພາະວ່າໃບນັ້ນນະ ຄັນວ່າເຮົາໄດ້ມາແລ້ວ ເຮົາກໍຕ້ອງໄດ້ມາເຮັດ ນຳກັນນີ້ແຫຼະເນາະ. ເອີ ກໍນຳກັນນັ້ນແຫຼະເນາະ. ແມ່ນ ກໍຕ້ອງເຮັດນຳກັນເບິດຫັ້ນແຫຼະ. ໄປຂຽນແຕ່ທາງພໍ່ກໍບໍ່ໄດ້ບັດນີ້ ບໍ່ໄດ້ແລ້ວ ເນາະ. ມັນມີລາຍເຊັນຄືກັນຢູ່ຫັ້ນກໍໄດ້. ມີໝົດສອງກັບສອງຝ່າຍ ແມ່ນ. ສັນຍາເຈົ້າຊື້ຂາຍ ເຈົ້າກໍມີລາຍເຊັນສອງຄົນ. ເຮົາເປັນນາຍບ້ານ ເຮົາກໍຢັ້ງຢືນເປັນຕາມຂະແໜງການນາຍບ້ານ. ໂດຍ ເອົາ ມີແຕ່ຈັ່ງຊັ້ນນະບັດນີ້ເນາະ. ຈະໄດ້ນອນ ດີໃຈບໍ່? ມີຫຍັງເວົ້າຢູ່ບໍ່? ມີຫຍັງຂ້ອງໃຈຢູ່ບໍ່? ໃຈ. ຂອບໃຈນຳເພິ່ນແດ່ ເພິ່ນຊື້ໃຫ້. ບອກຂອບໃຈໃຫ້ເພິ່ນແດ່. ດຽວຊິບອກໃຫ້ເພິ່ນຂອບອົກຂອບໃຈກໍໄດ້ດອກ ພີ່ນ້ອງເອີຍເນາະ. ເອົາ ລອງເວົ້າເບິ່ງດູ. ເອົາ ລອງເວົ້າເບິ່ງດູເອື້ອຍ. ເດີ ພໍໄດ້ໄມ. ຂອບອົກຂອບໃຈເພິ່ນເດີ. ດີໃຈ. ໜີບໂລດເນາະ. ອວຍພອນໃຫ້ເພິ່ນຫັ້ນແຫຼະ. ອວຍພອນໃຫ້ທາງອັນເອື້ອຍຈູລີກັບແມ່ເພັດເນາະ. ເອີ ເດີ. ຂ້ອຍຢ້ານແຕ່ສຽງເພງຕົວນີ້ ໄດ້ຢູ່ແລ້ວເນາະ. ນີ້ລະເຮົາເວົ້າດັງຢູ່ເນາະ. ດັງກໍບໍ່ຢູ່ນະຂ້ອຍວ່າ. ອັນລະປາປັດຕະເບິ່ງ. ເອົາເລີຍເອື້ອຍ. ລາເຊັງ. ໃຫ້ເພິ່ນ ຂໍຂອບອົກຂອບໃຈ. ຂໍຂອບອົກຂອບໃຈ. ຫັນໜ້າພຸ້ນກໍໄດ້ເອື້ອຍ ຫັນໜ້າ. ຂໍຂອບອົກຂອບໃຈ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ສາທຸ. ໂດຍ. ໃຫ້ອາຍຸໝັ້ນຂວັນຍືນ. ໂດຍ ເອົາ ດີໃຈນຳທາງອັນ ເອື້ອຍນວນ ຊິມີທີ່ດິນເປັນຂອງຕົວເອງແລ້ວ ພີ່ນ້ອງເອີຍເນາະ. ໂດຍ. ຄັນວ່າເຮົາໄດ້ເຮັດໄປຫຍັງນັ້ນຮຽບຮ້ອຍແລ້ວກະ ມີແຕ່ຍັບຍ້າຍມາ ຊິມາຢູ່ເລີຍບໍ່ເອື້ອຍ? ຍ້າຍມາຢູ່ເລີຍບໍ່? ເຮືອນນີ້ສະປຸກແລ້ວບໍ່? ຄັນປຸກແລ້ວແລ້ວກໍ ຖ້າປຸກແລ້ວແລ້ວກໍຍ້າຍເລີຍ. ເອີ ທຳມະດາແລ້ວ ເປັນດິນຕົວເອງເລີຍເດ້. ໂດຍ. ຢູ່ດິນເຂົາມັນກະມີຄວາມຫຍຸ້ງຍາກ. ມາຢູ່ມັນກະຄືບໍ່ເຈັບປານໃດເນາະ. ໂດຍ. ເຈັບໃຈປານໃດ. ບໍ່ຄືມາຢູ່ດິນເຮົາເອງແນ່ເນາະ. ຄືລະຫວາດລະແວງຕະຫຼອດເດ້ເນາະ. ດິນເຮົາເອງ ມັນກໍມ່ວນຢູ່ເນາະ. ເອີ ໂດຍ ພີ່ນ້ອງເອີຍ ອີກຮອບໜຶ່ງ ພີ່ນ້ອງເອີຍເນາະ ຫຼືວ່າ ອາສາພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີເນາະ ຊິໄດ້ຂໍຈົບຄລິບຊະກ່ອນເດີພີ່ນ້ອງເດີເນາະ. ເພງຊ້ຳພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຂໍຂອບຄຸນທາງແມ່ເພັດ ແລະກໍທາງເອື້ອຍຈູລີເດີເອື້ອຍເດີເນາະ. ຂໍໃຫ້ແມ່ກັບເອື້ອຍຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຄິດເງິນຂໍໃຫ້ໄດ້ເງິນ ຄິດທອງຂໍໃຫ້ໄດ້ທອງ ເງິນໄດ້ນອງທອງໄຫຼເຂົ້າເດີເອື້ອຍກັບແມ່ເດີເນາະ. ຂໍຢູ່ດີມີແຮງທຸກທ່ານທຸກຄົນເນາະ. ສາທຸເນາະ. ສຳບາຍດີເດີພີ່ນ້ອງເດີເນາະ. ສຳບາຍດີ.